ກອງປະຊຸມໃຫຍ່ສະມາຊິກຊາວໜຸ່ມ ຫ້ອງວ່າການສຳນັກງານປະທານປະເທດຄັ້ງທີ 6 ໄດ້ໄຂຂຶ້ນຢ່າງເປັນທາງການ ແລະ ໄດ້ພ້ອມກັນໃຊ້ສິດປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່. ກອງປະຊຸມຈັດຂຶ້ນໃນວັນທີ 15 ພຶດສະພາ 2025 ພາຍໃຕ້ການເປັນປະທານຂອງປະລິນຍາເອກ ວັນທອງ ນາກກະເສນ ເລຂາຄະນະບໍລິຫານງານຊາວໜຸ່ມ ຫ້ອງວ່າການສຳນັກງານປະທານປະເທດ, ເຂົ້າຮ່ວມໂດຍທ່ານນາງ ເຂັມມະນີ ພົນເສນາ ຫົວໜ້າຫ້ອງວ່າການສຳນັກງານປະທານປະເທດ, ທ່ານ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີສະຫະພັນກຳມະບານ, ສະຫະພັນແມ່ຍິງ, ຕາງໜ້າຄະນະຊາວໜຸ່ມກອງຮ້ອຍ 2 ປະຈຳທຳນຽບປະທານປະເທດ, ສະມາຊິກຊາວໜຸ່ມພາຍໃນເຂົ້າຮ່ວມ. ກອງປະຊຸມຜູ້ແທນກໍໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ເນື້ອໃນກອງປະຊຸມໃຫຍ່, ພ້ອມທັງໄດ້ຮັບຟັງການປະກອບຄຳຄິດເຫັນຈາກອົງການຈັດຕັ້ງມະຫາຊົນ ແລະ ຊາວໜຸ່ມຕົວແບບ ດ້ວຍບັນຍາກາດທີ່ຟົດຟື້ນ ແລະ ກອງປະຊຸມໄດ້ເປັນເອກະສັນຮັບຮອງເອົາເນື້ອໃນບັນດາໜ້າວຽກທີ່ສຳຄັນກໍຄື ກອງປະຊຸມໄດ້ຮັບຮອງເອົາບົດລາຍງານການເມືອງຂອງຄະນະບໍລິຫານງານຊາວໜຸ່ມ ຫ້ອງວ່າການສຳນັກງານປະທານປະເທດ ທີ່ໄດ້ສະຫຼຸບຕີລາຄາຄືນຢ່າງເລິກເຊິ່ງ ກ່ຽວກັບການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານຊາວໜຸ່ມໃນໄລຍະຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນງານຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ທີ່ຈະຕ້ອງໄດ້ສືບຕໍ່ແກ້ໄຂ, ພ້ອມທັງໄດ້ກຳນົດທິດທາງແຜນການໃນການດຳເນີນວຽກງານໃນ 5 ປີຕໍ່ໜ້າ 2025 ຫາ 2030. ກອງປະຊຸມໄດ້ເອກະພາບຕໍ່ບົດສຳຫຼວດການນຳພາຂອງຄະນະບໍລິຫານງານຊາວໜຸ່ມ ຫ້ອງວ່າການສຳນັກງານປະທານປະເທດ ໃນໄລຍະ 5 ປີຜ່ານມາ, ເຊິ່ງໄດ້ຕີລາຄາສູງຕໍ່ການປະກອບສ່ວນໃນການປະຕິບັດວຽກງານຂອງຄະນະບໍລິຫານງານຊຸດເກົ່າ ແລະ ການເຄື່ອນໄຫວຂອງສະມາຊິກຊາວໜຸ່ມ ຫ້ອງວ່າການສຳນັກງານປະທານປະເທດ ທີ່ໄດ້ຍົກໃຫ້ເຫັນຄວາມຫ້າວຫັນ, ຄວາມສາມັກຄີ, ຄວາມເປັນເອກະພາບກັນພາຍໃນສະມາຊິກຊາວໜຸ່ມ, ຜູ້ແທນຊາວໜຸ່ມ ໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງ ແລະ ສອດຄ່ອງກັບມາດຕະຖານເງື່ອນໄຂ, ເຊິ່ງຜູ້ມີສິດສະໝັກເລືອກຕັ້ງທັງໝົດເຈັດສະຫາຍ, ຍິງໜຶ່ງສະຫາຍ, ເລືອກເອົາຫ້າສະຫາຍ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ເລືອກເອົາຄະນະບໍລິຫານງານຊາວໜຸ່ມຊຸດໃໝ່. ຜ່ານການປ່ອນບັດ, ກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະພາບເລືອກເອົາສະຫາຍ ມີກ້າ ຄຸນມີໄຊ ເປັນເລຂາຄະນະບໍລິຫານງານຊາວໜຸ່ມ ຫ້ອງວ່າການສຳນັກງານປະທານປະເທດຜູ້ໃໝ່, ເລືອກເອົາສະຫາຍ ສະຖາບັນ ພານຸວົງ ເປັນຮອງເລຂາ, ສະຫາຍ ວິລະໄຊ ທອງຊະນະ ເປັນຮອງເລຂາ, ສະຫາຍ ນາງ ສຸພະລັກ ພິທັກ ແລະ ສະຫາຍ ພອນເພັດ ພັນທະວົງ ເປັນຄະນະ, ພ້ອມເປັນປະທານກວດກາຄະນະບໍລິຫານງານສູນກາງຊາວໜຸ່ມ ຫ້ອງວ່າການສຳນັກງານປະທານປະເທດ, ເລືອກເອົາສະຫາຍ ວິລະໄຊ ທອງຊະນະ ເປັນຮອງປະທານກວດກາ ແລະ ສະຫາຍ ສີທອນ ເອກະພົນ ເປັນຄະນະກວດກາຊາວໜຸ່ມ ຫ້ອງວ່າການສຳນັກງານປະທານປະເທດສະໄໝທີ 6.